ສະບາຍດີ ຕອນເຊົ້າວັນຈັນ ມື້ນີ້ຊິພາມາເກັບໝາກສີດາກິມຈູ ປູກໄວ້ຢູ່ໃນສວນ ປູກແບບວິຖີບ້ານໆ ກະເສດພໍພຽງ. ໃຜທີ່ເຂົ້າມາຮັບຊົມ ຢ່າລືມກົດຕິດຕາມຊ່ອງພັນ Channel ວິຖີບ້ານໆ ກະເສດພໍພຽງ. ມື້ນີ້ຊິພາມາເກັບໝາກສີດາ ຖືວ່າເຮົາປູກໄວ້ທາງໃນສວນ ຖືວ່າເຮົາຫໍ່ໄວ້ເປັນໄລຍະເວລາ 5-6 ເດືອນ ຖືວ່າສາມາດເກັບຜົນຜະລິດໄດ້. ປູກໄວ້ກິນປະມານ 10 ປາຍ 20 ຕົ້ນເນາະ ແຕ່ວ່າມັນຫຼາຍ ເຮົາກະສາມາດຂາຍເປັນສິນຄ້າໄດ້. ງາມໆ ເຮົາຫໍ່ໃນຖົງຢາງ ຖົງຢາງແບບງ່າຍໆເນາະ ຖືວ່າ EP ໜ້າຊິມາເຮັດໃຫ້ເບິ່ງກ່ຽວກັບການຫໍ່ໝາກສີດາແບບງ່າຍໆ ແບບບ້ານໆເຮົາເລີຍ ໂດຍໃຊ້ຖົງຢາງ ໃຊ້ແກງກັບເຈ້ຍທີ່ວ່າເຮົາບໍ່ໄດ້ໃຊ້. ນີ້ຖືວ່າໄລຍະເວລາເຮົາຫໍ່ໄວ້ 5 ເດືອນ 6 ເດືອນ ສາມາດເກັບຜົນຜະລິດໄດ້. ງາມ ເຕັມກະຍັງກະຕ່າ. ໃຜທີ່ເຂົ້າມາຢ່າລືມກົດໄລ ກົດແຊ ກົດຕິດຕາມ.